ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ບ້ານຂອງນ້ອງລົດຈະນາ ພໍ່ແມ່ພີ່ນ້ອງ. ຕອນນີ້ກະນ້ອງເພິ່ນ ເຊົ້ານີ້ເພິ່ນກະໄດ້ຕັກນ້ຳເຕັມຖັງ ສາມຖັງ ສາມອັນນີ້ເລີຍ ສາມຖັງນັ້ນແຫຼະ ພໍ່ແມ່ພີ່ນ້ອງ. ເພິ່ນຕັກໄວ້ເຕັມເລີຍເດີນີ້ ຕຽມພ້ອມທີ່ຈະເຈາະບາດານພຸ່ງນີ້ມື້ອື່ນ ພໍ່ແມ່ພີ່ນ້ອງ. ເພິ່ນຊິໄດ້ເຈາະ ບໍ່ຮູ້ວ່າຈັກໂມງ ຕາມເອື້ອຍບຸນມາວ່າວັນຈັນ ແຕ່ກໍບໍ່ຮູ້ວ່າຈັກໂມງ ໜ້າຈະຊ່ວງເຊົ້ານັ້ນແຫຼະພີ່ນ້ອງ ບໍ່ເຊົ້າກໍປະມານສາຍໆ ເພື່ອລົດຊິມາຮອດ ກໍຄືຊິບໍ່ໄກດອກພີ່ນ້ອງ ລົດແຖວນີ້ ລົດໜ້າຈະເອົາແຕ່ເຂດເມືອງຊົນ ບໍ່ຮູ້ວ່າເພິ່ນຕິດຕໍ່ໄປຫາອັນເຈົ້າຂອງຖັງນ້ຳບາດານແລ້ວກໍບໍ່ຮູ້ຄືກັນນະ. ນີ້ຊິມາຖາມເອື້ອຍເພິ່ນເນາະ ເອື້ອຍແດງເນາະ ຫຼົງແຕ່ວ່ານ້ອງແດງຕະຫຼອດ. ເຄີຍໄປຫາແຕ່ນ້ອງແດງ. ສະບາຍດີເອື້ອຍ. ສະບາຍດີ. ໂດຍ ສະບາຍດີນ້ອງລົດຈະນາ. ສະບາຍດີ. ໂດຍ ເລື່ອງນ້ຳບາດານກໍໃກ້ຊິໄດ້ມາແລ້ວເນາະ. ໂດຍ ສະແດງວ່າມື້ອື່ນ ແຕ່ກໍບໍ່ຮູ້ວ່າມື້ ອັນ ຈັກໂມງເນາະ. ບໍ່ຮູ້ວ່າຈັກໂມງໃຫ້ພີ່ນ້ອງ. ເພິ່ນໄດ້ຕິດຕໍ່ຫາແລ້ວບໍ່? ຍັງ ສາວບຸນມາຕິດຕໍ່ມັນແລ້ວ ວ່າບອກວັນພັດວ່າວັນຈັນນະ. ໂອ້ ເພິ່ນກໍຕິດຕໍ່ແລ້ວ ຫຼືວ່າ ໂດຍ ໂດຍ ຕາມເຂົາເພິ່ນມາເຮັດໃຫ້ ມີແຕ່ເພິ່ນຕິດຕໍ່ໃຫ້ເນາະ. ກໍຊິວ່າວັນຈັນມື້ອື່ນນັ້ນແຫຼະພີ່ນ້ອງ. ມື້ນີ້ເປັນວັນອາທິດ ແຕ່ກໍບໍ່ຮູ້ວ່າຈັກໂມງ ເພາະວ່າກໍແລ້ວແຕ່ເພິ່ນຊິແລ່ນມາເນາະ. ແຖວນີ້ເພິ່ນວ່າເລິກບໍ່ເຈາະນີ້? ເລິກ. ໂອ້ ຮອດບໍ່ 30? ປະມານນີ້ແຫຼະ. ປາ 30 ແມັດໄປພີ່ນ້ອງ. ເຈາະຕື້ນຫຼາຍກະນ້ຳເບິດໄວ. ເອີ ນ້ຳບໍ່ພໍໃຊ້. ໂອ້ ຂອງແມ່ຍ່າເພິ່ນນີ້ ເພິ່ນເຈາະຈັກແມັດ? ກະ 30 ນະ. ໂອ້ ປະມານນີ້ແຫຼະ 30 ຄືກັນ 30 ຄືກັນ. ນ້ຳມັນຍາກ ກະຝົນຕົກໜ້າແລ້ງມາ ມັນກະບໍ່ພໍໃຊ້ຄືກັນຫັ້ນແຫຼະ. ໂອ້ ເດືອນ 4 ເດືອນ 5 ເນາະ. ຮອດເດືອນ 4 ເດືອນ 5 ນີ້ ນ້ຳຢາກເບິດ ຄືກັບເຮືອນບ່າວນົງກໍຄືກັນ ເປີດເຕັມກະພຸຍຝານີ້ເບິດ. ຕ້ອງຖ້າ ເປີດຕອນເຊົ້າເບິດ ເຕັມກະພຸຍນີ້ເບິດແລ້ວ ບ່າຍໆເປີດອີກເທື່ອໜຶ່ງ. ແຕ່ເຂດເຮົາມັນສູງເນາະ ມັນແລ້ງ. ຍັງໄຄແລ້ວແດດທີລະພຸຍ ເຮືອນແມ່ຍ່າຫັ້ນ ສອງເທື່ອຫາບຖັງສີນີ້ໝົດພຸ້ນນະ. ໂອ້ ສອງຫາບອັນນີ້ແຫຼະ. ໂອ້ ມັນກໍໝົດລະ ກະອັນນັ້ນປ່ຽນກັນໄປ ສະຫຼັບກັນໄປມາຫັ້ນ. ໂດຍ ເອົາສອງຫາບຕອນເຊົ້າ ເພິ່ນເອົາມາຕອນແລງ. ໂອ້ ເຈົ້າຂອງເຮືອນເພິ່ນແດ່ກໍປັນກັນໄປ ແບ່ງກັນເນາະ. ຄັນຊິເອົາເບິດກໍບໍ່ໄດ້ ເອົາເບິດກໍບໍ່ໄດ້ ຫຼາຍເຮືອນໃຊ້ນຳ. ໂດຍ ໂດຍ ເຫັນເພິ່ນໄປຕັກນ້ຳເອົາຢູ່ເຮືອນນ້ອງມື້ເຊົ້ານີ້ ເພິ່ນກະນ້ຳບາດານຄືກັນ. ນ້ຳບາດານ ແຕ່ວ່າ ໂອ້ ຂອງເພິ່ນນະແຮງແດ່ ຂອງເພິ່ນຫາລອງໄດ້ທີຢູ່ສອງພຸຍສາມພຸຍ ຂອງເພິ່ນນະ. ປາດໂທ້ ສາມພຸຍແລ້ວເພິ່ນຕັກມາເຊົ້ານີ້ເນາະ ເພິ່ນເຕັມເລີຍກໍຍັງບໍ່ເບິດ. ເອີ ສາມພຸຍ ນ້ຳເພິ່ນ ສາຍນ້ຳເພິ່ນຍັງຫຼາຍຢູ່. ໂອ້ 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 ມັນຖືກໝ່ອງເນາະ. ແມ່ນ ຄັນວ່າສາຍໂຕນີ້ນີ້ໜ້ອຍ ເຮືອນນະແຮງບໍ່ມີ ເຮືອນຫຼັງນີ້. ໂອ້ ບໍ່ຂຶ້ນເລີຍເຮືອນ ບໍ່ຂຶ້ນເລີຍເນາະ ເຮືອນຂ້າງໆກັນ ຂະໜາດຢູ່ໃກ້ໆກັນເດ້ ຫຼັງນັ້ນກັບຫຼັງນີ້ກໍບໍ່ໄດ້ໄກກັນ. ແມ່ນ ເຮົານີ້ຈັກວ່າຊິໄດ້ດີຈັກ ຄັນເຈາະແຖວນີ້. ຈັກ ຍັງບໍ່ຮູ້ ເອື້ອຍວ່າແຖວໃດ ເອື້ອຍຊີ້ໝ່ອງ. ໂອ້ ທາງພີ້ເນາະ ແລ້ວແຕ່ເພິ່ນຊິກວດເຫັນອີກເທື່ອໜຶ່ງເນາະ. ເອີ ເພິ່ນຊິກວດເຫັນ ແຕ່ວ່າຜູ້ໃຫຍ່ເພິ່ນວ່າໃຫ້ເອົາທາງໜ້າພີ້. ເອົາທາງໜ້າມັນຈັ່ງ ທາງຜູ້ໃຫຍ່ເພິ່ນເຈາະທາງຂ້າງ ແຕ່ວ່າມັນຈັ່ງໃກ້ ແຕ່ຈັ່ງໃກ້ເຮືອນ ແຕ່ຢ້ານວ່າມັນບໍ່ມີນ້ຳ ນ້ຳບໍ່ຫຼາຍ. ໂດຍ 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 ກະຍັງບໍ່ຮູ້ອີກເທື່ອ ພໍ່ແມ່ພີ່ນ້ອງ ເພາະວ່າເພິ່ນກະອາດຈະກວດເບິ່ງ ໂດຍ ກວດເບິ່ງສາຍນ້ຳ ຕົກຢູ່ໝ່ອງໄກກໍຫາຍ ກໍຈຳເປັນແຫຼະ. ແຕ່ວ່າວິດພາກຮົ້ວໄປກໍດິນຂອງເພິ່ນເດ້ເນາະ. ໂດຍ. ຂ້າງຫົວໄປເບື້ອງນັ້ນກໍດິນຂອງເພິ່ນ ດິນຂອງເພິ່ນອີກ ພໍ່ແມ່ພີ່ນ້ອງ. ຂ້າງຫົວເບື້ອງມານີ້ກໍດິນເຈົ້າຂອງເຮືອນນີ້. ເຂດສຸດເຂດເຮືອນນັ້ນ ຫຼັກຂົວນັ້ນພຸ້ນ ທາງລຸ່ມ ປ່າກໍໄດ້ໜ້ອຍດຽວນີ້. ທາງປ່າກໍໜ້ອຍດຽວ. ເມື່ອຍກ່ອນ. ອັນນັ້ນມີເຮືອນເສຍນະ. ໝ່ອງຊິປຸກເຮືອນໝ່ອງນັ້ນເນາະ ເອີຍເນາະ. ໂອ້ ແຕ່ວ່າເສົານີ້ບໍ່ຮູ້ວ່າເພິ່ນຊິເອົາເສົາຫີນບໍ່ ເສົາປູນບໍ່ຈັກເນາະ. ເສົາປູນກໍບໍ່ຮູ້ຄືກັນເນາະ. ຄືກັນ ໄດ້ຍິນເພິ່ນວ່າສົ່ງຂ່າວມາວ່າເສົາໄມ້ ເຮົາເພິ່ນຊິເຮັດເສົາກົງ ມີຊື່ເສົາຫຼ່ຽມ. ໂອ້ ວ່າໃຫ້ຈັດແຈງໃຫ້ວ່າໃຫ້ເສົາໄມ້. ວ່າເພິ່ນບໍ່ຮູ້ວ່າຊິເອົາເສົາຫຍັງ ເອົາເສົາກົມ ຫຼືເອົາເສົາອັນຫຼ່ຽມກໍບໍ່ຮູ້ຄືກັນ. ສ່ວນຫຼາຍເຫັນເພິ່ນກະເສົາກົມ ແຕ່ວ່າໄມ້ເພິ່ນໄດ໋ ນີ້ໆໆ ແບບນີ້ ໄມ້ໂຄໂລນະ. ໂອ້ຍ ເຫັນເພິ່ນເຮັດຫຼາຍຫຼັງນະ ປ້າ ງາມ ງາມ ງາມ. ເສົາໄມ້ແຕ່ວ່າຫຼ່ຽມ ເສົາໄມ້ແຕ່ກົມກໍງາມ. ມັນຂຶ້ນກັບຜູ້ເຮັດ ງາມຄືກັນ ຂຶ້ນກັບໂໝດເຮົາ. ໃຜເພິ່ນນະ ເອື້ອຍເພິ່ນກະບໍ່ຕ້ອງຖາມຄວາມຮູ້ສຶກດອກເນາະ. ຄືຊິດີໃຈຫັ້ນແຫຼະ. ດີໃຈ. ເຫັນເພິ່ນໃຫ້ໃນຄລິບກໍ ໂອ້ຍ ດີຕົນເພິ່ນເນາະ. ເພິ່ນໃຫ້ກໍດີໃຈແລ້ວ ແລ້ວກໍບໍ່ຝັນວ່າຊິໄດ້ສ່ຳນີ້ ກໍສາທຸ. ໂດຍ ໃຜຊິຄິດຝັນວ່າຊິໄດ້ເນາະ. ໂດຍ ກໍບໍ່ຄິດບໍ່ຝັນວ່າຊິໄປໄດ້ແບບນີ້ ບໍ່ຄິດບໍ່ຝັນວ່າເພິ່ນຊິເອົາມາໃຫ້ຫຼາຍສ່ຳນີ້ຈັກເທື່ອ ກໍດີໃຈ. ໂດຍ ເອົາເຂົ້າເອົານ້ຳມາກໍຍັງວ່າໄຄເນາະ ອັນນີ້ເອົາຮອດເຮືອນ ເອົານ້ຳມາໃຫ້. ໂດຍ ນະ ໄປພີ່ນ້ອງ ກໍດີໃຈນຳເອື້ອຍເພິ່ນ ແຕ່ວ່າຕໍ່ໄປກໍມີແຕ່ຕຽມອຸປະກອນໄວ້ແລ້ວເນາະ. ໂດຍ ຕຽມອຸປະກອນການກໍ່ສ້າງເຮືອນ ເວົ້າເລື່ອງການເຮັດເຮືອນແລ້ວບາດນີ້ພີ່ນ້ອງ ແລ້ວບາດານ ເພາະວ່າຈັ່ງໃດເພິ່ນກໍຄືວ່າຊິໄດ້ເຮືອນຢູ່ແລ້ວ. ຫ້ວຍ ຕໍ່ໄປເລື້ອຍໆເນາະ ວຽກເຮົາ. ໂດຍ ລູກໆກໍຄືຊິດີໃຈຢູ່ດອກ. ດີໃຈ ເພິ່ນກໍດີໃຈແລ້ວ. ໃຊ່ພີ່ນ້ອງ ແມ່ຍ່າເພິ່ນກະບໍ່ມີອັນຫຍັງເກາະ ພໍ່ປູ່ບໍ່? ບໍ່ ເພິ່ນ ບໍ່ມີເນາະ. ໂອ້ ເພິ່ນກະເສຍດົນແລ້ວບໍ່? ດົນແລ້ວ. ພໍ່ປູ່ເພິ່ນເສຍດົນແລ້ວ ພໍ່ປູ່ ປູ່ກະເສຍ. ນ້ອງງຸ່ນ ສະບາຍກ່ອນ ສະບາຍດີກ່ອນ ສະບາຍດີ. ເປັນຕາດື້ຢູ່ດອກຄົນນີ້ ດື້ແພງເນາະ. ດື້ສະຫຼາດ ຄົນດື້ນີ້ສະຫຼາດເດ້ ເຂົາວ່າ ແມ່ນບໍ່? ເອົາຢາມາຄົມ ເອົາຢາມາມັດຜົມ ເອົາໝາກຫຼາບຜົມ. ໂອ້ຍ ຮ້ອນໄປຫຍັງລະຜົມເນາະ. ທາງເວົ້ານີ້ຄືຄົນສະຫຼາດຄົນເກັ່ງຢູ່ແບບນີ້ເນາະ ຢ້ານໄດ້ຮຽນໜັງສື. ຄວາມດື້ນີ້ບໍ່ໃຫ້ເວົ້າ. ເອົາໄປຖິ້ມນະກວ່າລູກ. ແບບນີ້ແຫຼະ ຈັ່ງໄດ້ ອັນນີ້ ທັນຄົນແດ່. ທັນຄົນໂພດລະຫວາ. ມາເອີຍ ສ່ວນຫຼາຍຜູ້ຍິງແຖວເຂດນີ້ບໍ່ຢາກທັນຄົນ. ຫາຢາມັດຜົມໃຫ້ນ້ອງ ເກັ່ງໆ ຄືແບບນີ້ ໂອ້ ສຸດຍອດເລີຍ. ໃຫຍ່ຂຶ້ນມານີ້ ໄປໄດ້ໄກໂລດນ້ອງລອຍເນາະ. ເອົາຢາມາກ່ອນ. ດີໃຈບໍ່ລອຍ ໄດ້ເຮືອນ ຊິໄດ້ເຮືອນນີ້ ດີໃຈບໍ່ລອຍ? ດີໃຈ ດີໃຈ ດີໃຈ. ຊິໄດ້ນ້ຳບາດານອີກພ້ອມອັນນີ້ເນາະ ຊ່ຳຊິສູບເນາະ ນ້ຳອັນນີ້. ໂດຍ ອາບນ້ຳຄູ່ມື້ເລີຍເດີບາດນີ້. ໂດຍ ໄປເຫັນນຳ ເຫັນນຳ ຫາຄິດວ່ານຳໃຫ້ ແຕ່ເພິ່ນເນາະ ນ້ອງນົນເພິ່ນຈັກປີກ່ອນນີ້ ຮອດບໍ່ 5 ປີ 5 ປີລະ ລູກຫຼ້າ. ນີ້ແຫຼະ ແມ່ເພິ່ນເນາະ ບັນຍາກາດຕອນຈັກໜ້ອຍກະເອື້ອຍເພິ່ນກະຊິມາຮອດແລ້ວ ປະມານອີກຈັກໜ້ອຍ. ເອື້ອຍບຸນມາເພິ່ນກະຊິມາຮອດ ພໍ່ນົງກະເລີຍມາກ່ອນແມ່ເພິ່ນເນາະ. ເຊົ້ານີ້ກະມາເທື່ອໜຶ່ງ ມາກະເລີຍເອົາຫຼອດໄຟໃຫ້ນ້ອງລົດຈະນາເພິ່ນນະ ເຫັນເອື້ອຍວ່າຫຼອດໄຟມັນດັບໆເປີດໆ. ດອກມັນສະຫຼົວໆ ເພິ່ນວ່າ. ດອກມັນກໍເປັນຕົ້ນ ແຕ່ນັ້ນກໍວ່າຊິຝາກໃຫ້ເພິ່ນໄປຊື້. ບໍ່ໄດ້ຝາກຈັກເທື່ອ ລືມຕະຫຼອດ. ພໍຕົກຍາມມື້ແລງມາຈັ່ງຄິດຊວດວ່າໃຜ ເນາະ. ພໍຄິດຫຍັງຊິໃຊ້ ເອົ້າ ລືມອີກແລ້ວ. ຄິດວ່າຊິໃຊ້ແລ້ວກໍລືມ. ແມ່ນແຫຼະ. ມື້ເຊົ້ານີ້ຄືວ່າໄປປະຊຸມ? ມື້ເຊົ້ານີ້ໄປລວມນຳເຂົາ ໄປປະຊຸມນຳເພິ່ນ. ໂອ້ ເພິ່ນວ່າຊິເລືອກຕັ້ງຊິສັງບຸ. ເອົາ ຊິເລືອກຕັ້ງ ໃຫ້ໄປໃຊ້ສິດໃຊ້ສຽງບໍ່? ໃຊ້ສຽງ ຜູ້ໃດຢູ່ທາງໄກກໍເພິ່ນມາ ເພິ່ນວ່າໄປນັ່ງຟັງເພິ່ນເວົ້າ. ເອີ ເລື່ອງໃນບ້ານເຮົານີ້ເນາະ. ໂດຍ ເລື່ອງເຮັດຫ້ອງນ້ຳ ອັນຫ້ອງນ້ຳໂຮງຮຽນເດັກນ້ອຍ. ໂອ້ ຫຼາຍຢ່າງຢູ່ ຂອງບ້ານຂອງເຮືອນ. ເພາະວ່າຫ້ອງນ້ຳຂອງໂຮງຮຽນກໍເປັນຂອງສ່ວນລວມເນາະ. ໂດຍ ເພິ່ນກໍຊິໃຫ້ເກັບເງິນກັນນີ້ແຫຼະ ໃຊ່ພີ່ນ້ອງ. ບໍ່ວ່າທຸກຄອບຄົວເຂດນີ້ແຫຼະ ກໍໄດ້ຊິເຮັດເຂດ ຮອບໆບ້ານ ເຂດບ້ານເຮົານີ້ແຫຼະ ເພື່ອອະນາຄົດລູກຫຼານເພິ່ນຊິໄດ້ເຂົ້າໂຮງຮຽນ. ຜູ້ລະຈັກພັນເພິ່ນເກັບ? ຮອດບໍ່ 50? ໂດຍ ໂອ້ ຄົວລະ 50 ພັນ. ໂອ້ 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 ເກັບນ້ຳໃຫ້ເກັບເງິນປະຊາຊົນ ຄົວລະ 50 ພັນ. ສ່ຳກັບຄ່າປະກັນເນາະ. ປະກັນກໍສ່ຳ ປະກັນກໍສ່ຳກັນໄປພີ່ນ້ອງແຖວນີ້. ບັດຊິມາແພງອີກກະເຮັດຫົນທາງນີ້ແພງບາດນີ້. ຫົນທາງເຂົ້າໂຮງຮຽນບໍ່? ບໍ່ ຫົນທາງບ້ານນີ້. ຫົນທາງບ້ານໄປຫາຄົວລຳຈັນ ເພິ່ນໄດ້ຍິນແວ່ວໆລາວ. ໂອ້ ໂອ້ ເພິ່ນກໍເກັບເນາະ. ໄດ້ຍິນແວ່ວໆວ່າຄົວລະ 150,000 ບໍ່ໄດ້ແມ່ນ ປາດ ປະມານນີ້ແຫຼະ ບໍ່ທັນໄດ້ອັນນັ້ນ ການປະຊຸມກັນປານໃດ ບໍ່ທັນໄດ້ຂຶ້ນປານໃດ. 150,000 ກໍປະມານ 280 ປະມານນີ້. ໂອ້ ເອີນະ ກໍຄືໄປງົງຄືກັນເນາະ ເພິ່ນເຮັດທາງລວມກໍເກັບນຳປະຊາຊົນ ກໍບໍ່ຈັກແນວວ່າແຫຼະ. ເຂດເຮົາກໍຊິບໍ່ເກັບບໍ່ຫຍັງ ເພິ່ນໄປເຮັດຫົນທາງ ຍັງບໍ່ຮູ້ ເນາະ. ເອົ້າ ທາງຂຶ້ນມາພີ້ກໍຊິເກັບຄືກັນແຫຼະ. ຊິໄດ້ທາງງາມກໍ ໂອ້ຍ ຍາກເນາະ. ກໍຊິເປັນທຶນເປັນຮອນພັດທະນາບ້ານເມືອງແຫຼະເນາະ ບໍ່ວ່າກັນ. ເພິ່ນກໍເກັບ ບາງເທື່ອເພິ່ນອາດຈະໃຊ້ສອຍໃນການ ເວລານັ່ງດີໆ ໃຊ້ຈ່າຍເຈົ້າໜ້າທີ່. ບໍ່ໄປຫຼິ້ນນຳຜູ້ນຳເຂົາຜູ້ວ່າເມື່ອຍເດີນທາງ. ແຂ້ວຄືດຳຫຼາຍ. ບອກເພິ່ນວ່າມັນເປັນຫຍັງແຂ້ວ ແຂ້ວຄືດຳ ກິນຂະໜົມບໍ່ຈັກ. ໂດຍ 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 ກິນຂະໜົມຫຼາຍ. ໂດຍ ບໍ່ແມ່ນ ເອີ ບໍ່ກິນຫຼາຍເດີບັດນີ້ເດີ ບໍ່ງາມໃດ. ນາ ນາ ໂອເຄ ພີ່ນ້ອງ ພໍດີອ້າຍເພິ່ນມາຫຼິ້ນນຳເອື້ອຍ. ລືມແລ້ວວ່າຊິຖາມຫຍັງເມື່ອກີ້ກະ ມີຄົນມາສອນ ຖາມຕໍ່ ຂັດຈັງຫວະເນາະ. ເວົ້າເລື່ອງອີຫຼອຍ ບໍ່ກິນຂະໜົມຫຼາຍເນາະ ຈັ່ງຊິໄດ້ງາມ. ໂດຍ ແຕ່ວ່າຍັງນ້ອຍຄືຊິປົ່ງຢູ່ເດ້ເນາະ. ຍັງນ້ອຍຫາກະແບບນີ້ແຫຼະ ຄັນໃຫຍ່ມັນກະປົ່ງ ມັນກະປົ່ງພໍດີ. ສອງຄົນ ມີສອງຄົນ ອັນນັ້ນກະຍັງເຊົາ ອັນນັ້ນກະຄືກັນກັບ ໂອ້ ຕອນນ້ອຍໆນະຄືກັນ. ພໍໃຫຍ່ຂຶ້ນມາກະປົ່ງງາມ. ຍັງບໍ່ຮູ້ຄືກັນ ເປັນກຳມະພັນຫຼືວ່າແນວໃດບໍ່ຮູ້. ເປັນຫຍັງ ກະດຳແບບນີ້ແຫຼະແກ້ວ. ໂອ້ ມັນດຳແຕ່ມັນບໍ່ໄດ້ຫຼາຍຄືໝໍນີ້ເນາະ. ໝໍນັ້ນຫັ້ນດຳ ທາງເທິງກະດຳ ເທິງກະດຳ ແບບດຳຄືດຳມັນບໍ່ໄດ້ຫ້ຽນ ອັນນີ້ດຳພ້ອມຫ້ຽນນຳ. ໂອ້ ເຂົາເອົາຖ່າຍແຂ້ວ ແລ້ວກະເຊົາຄືກັນ ເຊົາຄືກັນເນາະ. ຖ້າອີກ 2-3 ປີ. 4 ປີ. ເປັນຄົນກິນເກັ່ງ ເບິ່ງແລ້ວເນາະ ຄົນກິນເກັ່ງ ກໍເລີຍແບບຢາກອັນອຸດົມສົມບູນແດ່. ກິນເກັ່ງກໍແມ່ນ. ມັນບໍ່ໄດ້ຂາດ ອັນ ມັນບໍ່ຄ່ອຍໄດ້ປະເຂົ້າ. ໂອ້ ເອີ ກິນເຂົ້າດີ ກິນເຂົ້າ. ຄືໝໍເອື້ອຍບໍ່ຄ່ອຍກິນເຂົ້າ ກໍແຕ່ງບາງຫຍັງ ເນາະ. ໝໍເອື້ອຍບໍ່ຄ່ອຍໄດ້ກິນເຂົ້າ ໝໍເອື້ອຍ. ກິນເຊົ້າແລ້ວເພນ ກິນກັບເພນແລ້ວກໍແລ້ວ ໃຫ້ຍາມມື້ແລງມາ. ໂອ້ ກໍບໍ່ຄ່ອຍກິນເຂົ້າ ຄັນອັນນີ້ຫັ້ນບໍ່ໄດ້ ຢາກກິນຕອນໃດກໍກິນຕອນນັ້ນ. ກໍໄປພີ່ນ້ອງ ຮະ ມື້ນີ້ກໍຊິບໍ່ໄດ້ມີຫຍັງຫຼາຍ ມາໂອ້ລົມນຳເອື້ອຍເພິ່ນຊື່ ມານັ່ງກະເທີຍໄດ້ມາແຫຼະ. ຈັ່ງໃດກະຍິນດີນຳເອື້ອຍເພິ່ນ ໃກ້ຊິໄດ້ບ້ານໃໝ່ໄປພີ່ນ້ອງ ຍ້ອນບຸນຍ້ອນກຸສົນ ຍ້ອນຄວາມເອັນດູຂອງພໍ່ແມ່ລຸງປ້າ ທີ່ເພິ່ນເຫັນຄວາມທຸກຍາກຂອງເອື້ອຍເພິ່ນນີ້ແຫຼະ ບໍ່ມີເສົາຫຼັກຂອງຄອບຄົວ ໄປພີ່ນ້ອງ ເພິ່ນກໍດີຕົນສົງສານ ກໍເລີຍຊ່ອຍເພິ່ນມາ ກໍຊິບາງສິ່ງບາງຢ່າງກໍຄືຍັງຂາດຫຼາຍຢູ່ ຕາມເບິ່ງ ຜູ້ໃດຢາກຮ່ວມກໍຫຼາຍຊ່ອງມາຖ່າຍໃຫ້ພີ່ນ້ອງ ກໍສາມາດສົມທົບເຂົ້າມາໄດ້ ເພື່ອໃຫ້ກຳລັງໃຈໃຫ້ເຮືອນເອື້ອຍເພິ່ນແລ້ວໄວໆ ວ່າຊັ້ນເຖາະເນາະ. ມື້ນີ້ກໍຊິສ່ຳນີ້ກ່ອນ ໃຫ້ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນເດີ ເບິດສູ່ຜູ້ສູ່ຄົນ. ແມ່ບຸນເພິ່ນເຂົ້າມາກ່ອນມື້ນີ້ ພໍດີຜົວໃສ່ກັນເລີຍ ບໍ່ທັນໄດ້ໃສ່ເລີຍ. ພໍດີກໍບໍ່ທັນໄດ້ໃສ່ ບໍ່ທັນໄດ້ຫຍັງເລີຍ ເໝາະເຈາະກັນພໍດີ. ໂອ້ ຈັກແຜ່ນ? ຫ້າແຜ່ນບໍ່? ຫ້າແຜ່ນ. ໂອ້ ກໍຊິໃສ່ທີ່ທາງນີ້ ໜຶ່ງ ສອງ ສາມ ສີ່. ໂດຍ ດຽວນີ້ກໍອາດຊິໃສ່ທາງໜ້າກ່ອນ ກັບທາງຂ້າງນີ້ແຫຼະ. ທາງໜ້ານີ້ຢ່າໃຫ້ມັນເຕັມວ່າ ເນາະ ພໍໃຫ້ມັນມີປະຕູໜ້ອຍໜຶ່ງ. ທາງໜ້ານີ້ວ່າໃສ່ໃຫ້ມັນເຕັມ ເພາະອາດງົບປະມານຫ້າແຜ່ນ ກໍເງິນກໍມີແຕ່ສ່ຳນັ້ນເນາະ. ມັນມີແຕ່ສ່ຳນັ້ນ ຊິໃສ່ທາງໜ້ານີ້ ໃສ່ເອົາໂຕເກົ່າ ຊິໄປຊອດຢູ່ທາງຫຼັງ ຊິໃຫ້ມັນມິດຊິດກວ່າເກົ່າແດ່ວ່າ. ບັດບໍ່ທັນໄດ້ໃສ່ໄດ້ຫຍັງຊ້ຳ. ພໍດີໄດ້ຂ່າວດີວ່າຊັ້ນເຖາະເນາະ. ໄດ້ຂ່າວດີ ດັບຊັບກ່ອນ ກໍເລີຍຢຸດ. ດີຄືກັນ ເອົາໄວ້ເຮັດ ຫາເພິ່ນເຮັດດີກວ່ານັ້ນ ເຮົາກໍເອົາໂຕນີ້ໄປເຮັດເຮືອນຄົວເນາະ. ໂດຍ. ເຮັດເຮືອນຄົວອ້ອມຕາລາງ. ຖ້າສົມມຸດວ່າດີໄດ້ດີສົມປະກອບກັບທຸກຢ່າງ ກໍເອົາໂຕນີ້ເຮັດເຮືອນຄົວຄືວ່າ. ໂດຍ. ແຕ່ເພິ່ນຜູ້ໃຈບຸນເພິ່ນຊິ ຊ່ອຍເຮົາ ສາທຸຕົນ ໂດຍ ມາຊ່ອຍອັນນະ ຂໍໂທດນຳ. ຄືເກົ່າເຮົາກໍໄດ້ຊື້ມາແລ້ວ ກໍໄວ້ເຮັດເຮືອນຄົວເຮັດຫຍັງໄປເດີ ເຮີ້ຍ. ເອົາໄວ້ອາບມື້ແລງລູກ ເອົາໃຫ້ບ່າວອາບມື້ແລງຈັກໜ່ອຍນີ້ ເພິ່ນຊິອາບນ້ຳ ໃຫ້ເພິ່ນອາບບໍ່? ໃຫ້ອາບບໍ່? ໃຫ້ອາບ ໃຫ້ອາບ. ລົງຫັ້ນເລີຍເດ້ ລົງລັກລີຫັ້ນເລີຍ ຄືກົບນີ້. ພີ່ນ້ອງ ກົບໄປຢູ່ນຳປົບເລີຍ. ອັນແຜ່ນລະຈັກພັນເພິ່ນຊື້? ທີ່ເພິ່ນເວົ້າຫັ້ນ ເວົ້າແຜ່ນລະ 75,000 ແລ້ວກໍ ໂອ້ ຕໍ່ລົງນຳເພິ່ນ ກໍເອົາແຕ່ແຜ່ນລະ 70,000. ໂອ້ ເພິ່ນມາສົ່ງເລີຍ. ໂດຍ ເພິ່ນກໍມາສົ່ງຮອດເຮືອນເລີຍ. ເລີຍວ່າ ດີເນາະ ໃສ່ມື້ໃດກໍໄດ້ໃສ່. ເຮົາສົມມຸດເຮົາໄປຊື້ຕະຫຼາດກໍແຜ່ນລະ 90,000 ເນາະ. ໂອ້ ໄປເອົາລົດເອົາຫຍັງໄປເອົາເອງ ກໍເລີຍເຮົາກໍບໍ່ມີເງິນ ລັກຊື້ກັບຫົນທາງ ເພິ່ນກໍມາເປັນບາງຊ່ວງຄືກັນເນາະ. ໂອ້ ບາງຊ່ວງເພິ່ນມາ ເຮົາເຫັນເຮົາຊື້ຫຼາຍແຜ່ນແລ້ວເພິ່ນກໍຫຼຸດໃຫ້ແບບນີ້ນະ. ເຮົາຊື້ຫ້າແຜ່ນ ສີ່ແຜ່ນ ຫ້າແຜ່ນ ເພິ່ນກໍຫຼຸດໃຫ້ເຮົາ. ກໍງົບປະມານໜ້ອຍແດ່ ເຮົາກໍຕໍ່ໆລົງແດ່ ແຕ່ວ່າຄ່ານ້ຳມັນເພິ່ນກໍບໍ່ຄຸ້ມບໍ່ພໍປານໃດດອກ. ແຕ່ວ່າເຮົາກໍບໍ່ມີເນາະ ແຕ່ເພິ່ນກໍເຫັນໃຈ. ກໍເຫັນໃຈເຮົາເນາະ. ໂດຍ. ເຫັນໃຈເພິ່ນກໍຫຼຸດໃຫ້. ໃຊ່ພີ່ນ້ອງ ຄັນມາກໍຈັກໃຜຊິເຮັດໃຫ້ອີກເນາະ ບໍ່ມີຜູ້ສອກຜູ້ຊາຍ. ເອົາມາກໍເອົາມາ ແລ້ວກໍມານອນໄວ້ ມານອນໄວ້ ຊິຫາໃຜນຳບັດນີ້. ຄິດຫາຜູ້ຊ່ອຍອີກບັດນີ້ ຄິດຫາຜູ້ຊ່ອຍ ບັດຄັນຊິໄປຫາເພິ່ນພັດ ເຮົາກໍຕ້ອງມີຄ່າຕອບແທນ. ຄັນໜ້ອຍເຮົາພັດຍັງມີ ຢຸດໄວ້ອີກກ່ອນ ບັດເຈົ້າຂອງຊິຕອກເອງ ບັດຈັກອັນຊິຕອກ ແລ້ວໃຜຊິຈັບໃຫ້ແຮງຜູ້ດຽວ. ຄິດນ້ອຍຄິດໃຫຍ່ ເລີຍໂຈະໄວ້ອີກຊະກ່ອນ. ຜູ້ຍິງກໍວ່າມັນບໍ່ມີແຮງອີ່ຫຼີແລ້ວ. ເອົ້າ ຈັບບໍ່ດີກໍຕົກ ເອົາອີກແລ້ວ ຕົກ ບາງເທື່ອຈັບໄປຈັບມາ ມາແຕ່ຢາກຕອກ ຜູ້ໃດຊິຈັບ ຜູ້ໃດຊິຕອກ. ແມ່ນ ຢ່າຢຸດອີກ. ບໍ່ຄືຜູ້ຊາຍທີ່ເຂົາເຄີຍເຮັດເດ້ເນາະ ຜູ້ຍິງກໍເຂົ້າໃຈຢູ່ດອກ ບາງສິ່ງບາງຢ່າງ ວຽກຜູ້ຊາຍກໍເຮັດຍາກຢູ່ເດ້ ຄົນບໍ່ເຄີຍເຮັດ. ນັ້ນແຫຼະ ໃຫ້ພີ່ນ້ອງ ຜ້າກະຈາດທີ່ເພິ່ນ ຊິໃສ່ເຮືອນເພິ່ນ ແຕ່ວ່າບຸນເພິ່ນມາຮອດກ່ອນໄປພີ່ນ້ອງ ກໍເລີຍໂຈະໄວ້ກ່ອນ ໂຈະໄວ້ກ່ອນ ຫາບຸນຮອດຈອດເຖິງ ເພິ່ນກໍເອົາໄວ້ໄປເຮັດເຮືອນຄົວ ເຮັດເຮືອນຄົວເລີຍຫຼັງນີ້ເນາະ ບັດເພິ່ນເຮັດເຮືອນຫຼັງຂ້າງໆແລ້ວ ເອົາຫຼັງໃຫຍ່ເຮັດເຮືອນຄົວ ໂດຍ ຄັກເຕີບເດ້ ຫຼັງບັກໃຫຍ່ໄປ ເຮືອນກໍເອົາໄວ້ແຕ່ນອນ ເຮືອນຄົວຫຼັງບັກໃຫຍ່ເລີຍ ຕະ ສະແດງວ່າເຮືອນຫຼັງນີ້ຕັ້ງແຕ່ແຕ່ງງານກັນບໍ່? ກໍບໍ່ຮອດວັນແຕ່ງງານ ແຕ່ກີ້ ໂອ້ ແຕ່ຢູ່ນຳແມ່ ແມ່ຂອງເຈົ້າຂອງ ແຕ່ບໍ່ທັນໄດ້ເສຍ ໂອ້ ແມ່ເສຍແລ້ວກໍຍ້າຍອອກມາແຕ່ພຸ້ນ ກໍເລີຍມາປຸກສ້າງກັນຢູ່ນີ້ ເປັນຫຼັງກະສອບ ຫຼັງກະສີ ເປັນຝາຫັ້ນ ໄມ້ແປ້ນປູຫັ້ນ ຂອງແມ່ ຂອງແມ່ເພິ່ນທີ່ເສຍຫັ້ນ ທີ່ມາເຮັດໃໝ່ກໍເສົາ ທີ່ເສົາທີ່ໄມ້ອັນ ໄມ້ບອກໄມ້ບິກຫັ້ນ ໂອ້ ແລ້ວກໍມີແຕ່ຂອງພໍ່ເດັກນ້ອຍເຮັດນັ້ນ ໂດຍ ໂດຍ ກໍອັນຫຼັງກະສີກໍມາຈາກອັນເຮືອນເກົ່າຂອງແມ່ ໂອ້ ແລ້ວກໍມາ ຜົວກໍມາເຮັດໄດ້ເຄິ່ງໜຶ່ງ ທີ່ຫາເສົາ ແລ້ວກໍເຕາະໄມ້ອັນນັ້ນອອກ ເອົາໄມ້ວິກ ງາໄມ້ອອກ ໄມ້ວິກມາໃສ່ ໃຫ້ຂອງຜົວເຮັດ ທີ່ຝາທີ່ຫຍັງກໍມີແຕ່ຂອງແມ່ ແຕ່ຕອນຄາວຢູ່ຫຼັງນ້ອຍຢູ່ນຳກັນ ຢູ່ດິນເພິ່ນຕະກີ້ກໍໄດ້ ແຕ່ຢູ່ດິນເພິ່ນ ເຮົາກໍຢູ່ຊອກຫຼີກແບບນີ້ແຫຼະ ຍັງບໍ່ເປັນຂອງເຈົ້າຂອງ ແລ້ວກໍແມ່ເພິ່ນໃຫ້ພັກໃຫ້ເຊົາຊື່ ໂດຍ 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 ແລ້ວພໍເພິ່ນເສຍປຸບ ເຮົາກໍອອກຈາກດິນເພິ່ນ ກໍມາຢູ່ນີ້ ຕອນແລກກໍ ຂອງທຸກຢ່າງ ກໍມີຂອງແມ່ນຳແດ່ ແລ້ວກໍຂອງຜົວນຳແດ່ ແບບນີ້ນະ ປະສົມປະສານກັນ ແລ້ວກໍມາເປັນຫຼັງໜຶ່ງ ມາເຮັດໄດ້ປຸບ ຂຶ້ນມາຢູ່ໄດ້ 2 ເດືອນ ເດືອນທີ 3 ກໍມາໂຊອີກ ມາໂຊ ແລ້ວກໍໂຊໄປໄດ້ເດືອນໜຶ່ງ ຢູ່ໄປກໍ ກະໜັກເຂົ້າ ໜັກເຂົ້າ ເສຍບັດນີ້ ໂອ້ ຫຼັງຈາກເສຍມາຫັ້ນກະບໍ່ມີຜູ້ຕໍ່ເຕີມເລີຍ ແລ້ວມັນກະ ໂດຍ ເປັນແບບນີ້ເລີຍ ສະພາບກະ ອັນນັ້ນ ເພິ່ນເປັນໂລກອີ່ຫຍັງ? ຈັກເປັນໂລກຫຍັງກໍບໍ່ຮູ້ວ່າ ເຈັບແຕ່ໃນທ້ອງເພິ່ນ ໂອ້ ເຈັບໃນທ້ອງ ມັນຮ້ອນ ມັນອີ່ຫຍັງບໍ່ຮູ້ຈັກ ມັນເຈັບ ມັນແສບ ມັນຮ້ອນ ມັນຮ້ອນ ວ່າແລ້ວເຮົາກໍບໍ່ມີທຶນພໍໄປກວດໄປອັນນີ້ເນາະ ເຮົາກໍບໍ່ມີຫຍັງແນ່ ກໍຄິດວ່າເຈັບທ້ອງທຳມະດາ ກະເພາະ ເຈັບທ້ອງກະເພາະທຳມະດາ ສັກຢົງສັກຢາ ກໍວ່າຊິເຊື່ອງຊິເຊົາກໍບໍ່ເຊົາ ໂອ້ ກໍມັນບໍ່ມີແນວມາຂາດໆເຂີນໆ ຫຼັງຈາກລົ້ມປ່ວຍແລ້ວເນາະ ກໍຖືວ່າລົ້ມປ່ວຍປຸບ ເຮົາກໍບໍ່ໄດ້ໄປຫາມາແຕ່ນັ່ງຄົວກັນ ມັນ ຂະໜາດເຂົ້ານ້ຳກິນກໍຍັງອັນ ທັງຍາກ ເຂົ້າກິນກໍຍັງຊິບໍ່ມີເນາະ ກະລົດມັນກະບໍ່ຈັກສາເຫດ ມີແຕ່ເບິດແຄ່ເທົ່ານັ້ນ ຂະໜາດຕອນເຊົາພາລະກິດກໍເຮົາກໍບໍ່ໄດ້ໄວ້ເຖິງ ກໍໄປອາໄສແຕ່ເງິນສະມາຄົມໃນບ້ານຊື່ ໂດຍ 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 ໄດ້ຄ່າ ຄ່າສົບແລ້ວກໍແລ້ວ ໂດຍ ປົກກະຕິເຂົາຊິເອົາໄວ້ດົນເນາະ ແຕ່ວ່າເຮົາບໍ່ມີທຶນບໍ່ມີຮອນກະ ເຮົາບໍ່ມີ ເຮົາກະເອົາໄວ້ຄືນດຽວ ຄືນດຽວ ມື້ດຽວເຮົາກໍໄປ ກໍເຫັນຫຼາຍຄົນເຮັດຢູ່ ໃຫ້ໄປນັ່ງແຖວເຂດນອກ ກໍເພິ່ນເຮັດຈັ່ງຊັ້ນ ເອົາໄວ້ດົນກະ ເຮົາກະຄ່າໃຊ້ຈ່າຍຫຼາຍ ເພີ່ມຂຶ້ນຫຼາຍ ເຮົາກະຮັບບໍ່ໄຫວ ຄືນໜຶ່ງ ຕອນເຊົ້າມາກະໄປຄືວ່າຫັ້ນແຫຼະ ໄດ້ນະ ກະຊິເສຍຄ່າສົ່ງມາ ຊ່ວງນີ້ກໍບໍ່ໄດ້ແພງຄືຕອນນີ້ໄດ໋ 30 ພັນ ຊ່ວງນັ້ນກໍພໍໄດ້ໄປຈຸກຄ່າເຮືອນຄ່າຫ້າງເພິ່ນ ຄູ່ມື້ລະແພງເນາະ ຄູ່ມື້ແພງຢູ່ 40 50 ພຸ້ນໄດ໋ ກໍມາຂຶ້ນຫວ່າງໃດນີ້ແຫຼະ ຂຶ້ນຫວ່າງປີ 2 ປີມານີ້ລະຂຶ້ນ ແຕ່ 30 ພັນ ບັດ 30 ພັນມັນກໍບໍ່ ມັນບໍ່ຄຸ້ມຫັ້ນເດ້ ມັນບໍ່ຄຸ້ມ ມັນບໍ່ຕິດຄ່າອັນເຮືອນຄ່າຫ້າງຊາປະນະກິດເພິ່ນ ເພິ່ນໄດ້ມາຂຶ້ນຄຸ້ມໃຫ້ ບັດນີ້ເລີຍກດເກັບກັນໃໝ່ ມັນຈັ່ງພໍແດ່ ບໍ່ໃຊ້ຈ່າຍ ບັດເງິນສະມາຄົມຂຶ້ນໄປປຸບ ບັດຄ່າອັນນັ້ນແຮງແພງຂຶ້ນອີກ ເພີ່ມຂຶ້ນເລື້ອຍໆ ມີແຕ່ແນວເພີ່ມຂຶ້ນໄດ໋ ພີ່ນ້ອງ ບໍ່ມີວ່າຊິລົດໃຫ້ ບັດເງິນຄ່າແຮງ ບັດເຮົາເຮັດນັ້ນເຮັດນີ້ ຫາເງິນຫາຄຳ ສ່ຳເກົ່າ ສ່ຳເກົ່າ ຫຼານນັ່ງດີໆ ກໍລູກ ອິນເອີຍ ພານ້ອງໄປຫຼິ້ນນະ ໄວ້ລູກໄວ້ ໄປເບິ່ງດູອີ່ນະ ມັນເຫັນດື້ຫັ້ນ ຜູ້ເມສາ ຜູ້ເຫັນດື້ ອ່ະ ໄປພີ່ນ້ອງ ກະຊິ ບາງທີກະຕໍ່ຖາມເລື່ອງເຫັນຜ້າກະຈາດເພິ່ນແຫຼະ ກະເລີຍສົງໄສ ເພິ່ນກະຢາກເຮັດຢູ່ ກະເລີຍວ່າມີຂ່າວດີເພິ່ນກະໂຈະໄວ້ ວ່າຊັ້ນເຖາະ ພີ່ນ້ອງ. ມີຂ່າວດີກະແມ່ນ ບໍ່ທັນຮູ້ຂ່າວດຽວກະດຶງຊິຕອບໃຫ້ຄືວ່າແຫຼະ ເນາະ. ມັນກະພໍດີເຄາະສັບກັນ ສັບພໍດີມີບຸນດວງເຂົ້າມາພໍດີເລີຍ ພໍດີເປັນຄົນໃຈດີ ເພິ່ນກະເຫັນໃຈອີ່ຕົນ. ໂດຍ ໂດຍ ໂດຍ. ກະເລີຍພໍດີໂຈະພໍດີ. ກ່ອນຊິໄດ້ຮັບຂ່າວດີແບບນີ້ ບໍ່ໄດ້ຝັນອີ່ຫຍັງບໍ່? ກະບໍ່ໄດ້ຝັນຫຍັງດອກ. ໂອ້ ກະຢູ່ທຳມະດາ ກະຢູ່ທຳມະດາ. ຕື່ນເຊົ້າມາກະໄປ ຕື່ນເຊົ້າມາກະອອກ ຄ່ຳແລ້ວກະມາ. ຕື່ນເຊົ້າມາກະວ່າເຮົາກະໄປນັ້ນນະ ຄູ່ມື້ກະບໍ່ຄິດບໍ່ຝັນຄືກັນແຫຼະເນາະ. ຢ້ານວ່າກ່ອນຊິໄດ້ຂ່າວດີແບບນີ້ ຝັນແປກໆ ສອງສາມຄືນ. ບໍ່ ເອົາໄປເອົາມາຈົນບໍ່ມີເວລາ ວ່າເວລາຝັນພຸ້ນ. ຕື່ນເຊົ້າມາ ຕັ້ງແຕ່ເຊົ້າ 7 ໂມງອອກໄປເນາະ ຂາມາ 6 ໂມງແລງ ມາຮອດເຮືອນ. ຕື່ນເຊົ້າມາໄປ ເຂົາໄດ້ແຕ່ໜຶ້ງເຂົ້າ ແລ້ວກໍຫໍ່ໄປກິນຢູ່ປ່າ ເຮົາບໍ່ໄດ້ມີເວລາກິນເຂົ້າຢູ່ເຮືອນ. ພໍເພື່ອໄປຮອດ ເພື່ອມາກໍຄ່ຳ ເພື່ອຂຶ້ນມາກໍໄດ້. ກໍລືມວ່າ ໄປຫາກິນແຖວໃດສ່ວນຫຼາຍ? ໄປໄກ ໄປທາງ ຂຶ້ນໄປທາງພຸ້ນ ເກືອບອັນ ອີຫຍັງ ເຂດນ້ຳບົງພຸ້ນແຫຼະ ແຖວຫ້ອງ. ໂອ້ ແຖວຫ້ອງໃກ້ໆບ້ານເຂົາ. ພາລູກໄປຫຶມໆແບບນີ້ເລີຍບໍ່? ບໍ່ ລູກກໍຢູ່ນຳກັນສາມຄົນ. ໂອ້ ເຂົາ ແມ່ເອື້ອຍໄປນຳໃຜ? ໄປກັບໝູ່ ເທື່ອກໍໄປກັບປ້າ ສອງສາມຄົນ ບາງເທື່ອກໍສອງຄົນໄປ ບາງເທື່ອກໍສາມແບບນີ້. ຂຽດຫາກົບຫາຂຽດຫາໄງ່ແຖວນີ້ເນາະ. ໂດຍ. ແຖວຫ້ວຍຮ່ອງຄອງບຶງ. ໂດຍ ຫາໄງ່ ຫາຂຸດ ຫາຂຸດຕຳເຫີບຕຳຮູ ຮູກັບປາຫູເກົ່າ ຮູພຽງເທື່ອ ໂຊກດີກໍຂົວໄປກໍເຫັນກົບຢູ່ໃນເບົ້າ ຄືວ່າ. ແມ່ນຢູ່. ໄປຫາແບບນັ້ນກໍເປັນຫຼາຍຄົນຖາມ ມັນກໍຄືຄິດອີ່ຝັນນະວ່າມີຫຍັງຄືໃຈດີມາຊ່ອຍ ບໍ່ຄິດບໍ່ຝັນຫຍັງເລີຍ ມາແຕ່ຫາເຂົ້າມາກຸ້ມປາກກຸ້ມທ້ອງ ເນາະ. ແຕ່ບໍ່ໄດ້ຮູ້ເມື່ອເພື່ອຝັນຫຍັງເດ້ ກໍຍັງບໍ່ຮູ້ສຶກຊ້ຳວ່າຊິເປັນຈັ່ງໃດ ບໍ່ຮູ້ວ່າເພິ່ນມາສຳພາດຕອນໃດ. ຍັງບໍ່ຮູ້ ໂອເຄ ສຳພາດຕອນໃດ ເພິ່ນມາຕອນໃດ. ຕອນແລກກໍວ່າມາມື້ທຳອິດມາເວົ້າກັບເດັກນ້ອຍ ມື້ທີສອງມາພໍ້ແມ່ ບັດນີ້ພໍ້ແລ້ວກໍເພິ່ນວ່າ ຕື່ນໂມງເຊົ້າເພິ່ນມາບອກ ເພິ່ນມາບອກວ່າ ຮູ້ຈັກບໍ່ວ່າຊິໄດ້ຮັບຂ່າວດີ ມີໂຊກມາໃຫ້ ໄດ້ຂ່າວດີມາຝາກ. ໂອ້ ຂ່າວດີຫຍັງນະ ຄືບໍ່ຮູ້ຈັກຂ່າວດີຫຍັງນະ ແບບນີ້ ຄິດເຫິງເຕີບ ວ່າມີຂ່າວດີຫຍັງ ເພື່ອຊິມາ ມີຂ່າວດີ ແລ້ວກໍເພິ່ນເອົາມາໃຫ້. ເພິ່ນເອົາມາຝາກ ດີໃຈເກີນ. ແຕ່ກ່ອນນີ້ເຄີຍເຫັນເຂົາເຈົ້າ ແບບເຄີຍເບິ່ງວິດີໂອກ່ຽວກັບເຂົາເຈົ້າຊ່ອຍເຫຼືອບໍ່? ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍໄດ້ເບິ່ງເຂົ້າໄປດອກ ບໍ່ເຄີຍໄດ້ເບິ່ງ. ບໍ່ເຄີຍເຫັນຊ້ຳເນາະ. ຕັ້ງແຕ່ເຂົາແບບວ່າເຂົາມາຊ່ອຍຄົນໃນບ້ານຫັ້ນ ແລ້ວກໍໄປເບິ່ງເຂົາຢູ່ໄກໆຫັ້ນ. ໂອ້ ໄປເຫັນເຂົາເວົ້າຄລິບເວົ້າຫຍັງ ເຂົາມາຊ່ອຍຄົນອັນຢູ່ໃນບ້ານ. ເຫັນແຕ່ເຂົາໄດ້ແຕ່ເບິ່ງເຂົາຫັ້ນ. ມີຄົນມາຊ່ອຍ. ເປັນຕາສະອອນບຸນເພິ່ນເນາະ. ໂອ້ຍ ສະອອນຄືເພິ່ນເດ້ ເພິ່ນມີຄົນມາຊ່ອຍ ຄືຊຸມເຮົານີ້ນະ ທຸກຍາກແທ້. ທຸກຍາກທີ່ຄືບໍ່ມີຄົນມາຊ່ອຍອຸປະຖຳຈັກເທື່ອ ວ່າບໍ່ເຄີຍເຫັນ. ເພິ່ນອາດຈະຍັງບໍ່ເຫັນເຮົາຕອນນັ້ນເນາະ ເພິ່ນບໍ່ຮູ້ ບໍ່ມີຜູ້ໃດແນະນຳ. ທີ່ຈິງເພິ່ນກໍຢາກ ຄັນມີຄົນແນະນຳ ເພິ່ນກໍໄປທຸກໝ່ອງຫັ້ນແຫຼະ. ອີກຢ່າງໜຶ່ງ ເຂົາກໍຢູ່ຊອກຫຼີກເນາະ. ເຂົາພັດຢູ່ຕາໜ້າຫົນທາງ. ແມ່ນ. ເຂົາກໍເຫັນ. ໂດຍ ໂດຍ ໂດຍ. ຊອກຫຼີກ ໂດຍທີ່ເພິ່ນເຂົ້າມາຮອດເຮົາ ກໍເຮົາກໍບໍ່ມີຄົນແນະນຳມາ ກໍເພິ່ນກໍຄືຊິບໍ່ເຫັນຄືວ່າຫັ້ນແຫຼະ. ແມ່ນ. ມີຄົນແນະນຳເຂົ້າມາ ຕິດຕາມມາ ກໍເຫັນຢູ່ນີ້. ເຈົ້າພີ່ນ້ອງ ຫາເຈົ້າ ນັ່ງໄປນັ່ງມາກໍເພີນໄປນຳ. ນັ່ງເວົ້າກັບເອື້ອຍເພິ່ນກໍ ຫຼັບ ແມ່ນຫຼັບໄປຕື່ນໜຶ່ງແລ້ວເດ້. ນັ່ງຫຼິ້ນໄປຫຼິ້ນມາ. ເມື່ອຍ ອາກາດມັນເຢັນເນາະ. ຢ່າຈາກເຊາະຫຍ້າຫັ້ນກໍມານັ່ງ. ນັ່ງໄປນັ່ງມາແລ້ວກໍເວົ້າ ແລ້ວກໍຫຼັບ. ທຳມະດາລະ ພັກຜ່ອນ ເຮັດເມື່ອຍກໍພັກຜ່ອນນຳ. ມື້ນີ້ກະຊິຈົບເທື່ອທີສອງແລ້ວບັດນີ້. ອາກາດມື້ນີ້ກໍເລີ່ມຮ້ອນຂຶ້ນ ຮ້ອນຂຶ້ນໄປພີ່ນ້ອງ. ມື້ກ່ອນນີ້ກໍຍັງຮູ້ສຶກເຢັນໆ ແຕ່ສອງມື້ນີ້ ປາດໂທ້ ຫູດັບຕັບໄໝ້ເລີຍ. ມື້ນີ້ມີລົມເດ້. ໃຄແຕ່ມີລົມ. ແຕ່ລະມື້ບໍ່ມີລົມ. ຖ້າບໍ່ມີລົມນີ້ ປາດໂທ້ ຢ່າວ່າຄັນແດດນີ້ ໃຄແຕ່ວ່າສັງກະສີສູງໃຫ້ພີ່ນ້ອງ. ແຕ່ສັງກະສີຕ່ຳໆ ຄືເຮືອນເຂົາເຈົ້າປົກກະຕິນີ້ ໂອ້ຍ ສ່ຳກັບຢູ່ເຕົາອົບ. ສ່ຳໄປຢູ່ໄມໂຄຣເວບພຸ້ນແຫຼະ. ອັນນີ້ມັນສູງແດ່. ໂອ້ ໄຄ ແຕ່ວ່າຈັ່ງໃດກະຍິນດີນຳເອື້ອຍເພິ່ນ ພີ່ນ້ອງ. ມື້ນີ້ກະຊິຈົບອີ່ຫຼີແຫຼະ ຊິໄດ້ເມືອປະເມືອ ມື້ໜ້າມື້ໃນຈັ່ງມາໃໝ່ ມື້ອື່ນອາດຈະມາ ຈະມາຕອນເຊົ້າ ຢາກມາເບິ່ງເພິ່ນເຈາະບາດານນັ້ນແຫຼະ ພີ່ນ້ອງ ວ່າເພິ່ນຊິລົງໝ່ອງໃດນະ. ເຮົາກໍມາອັບເດດການຊ່ວຍເຫຼືອຂອງເອື້ອຍເພິ່ນ ພີ່ນ້ອງ ອາດຈະບໍ່ໄດ້ມີຊັບສິນເງິນທອງມາຊ່ອຍເພິ່ນດອກ ເພິ່ນມາອັບເດດການຊ່ວຍເຫຼືອຂອງເພິ່ນນັ້ນແຫຼະ. ບໍ່ມີເງິນທອງມາຊ່ອຍ ກໍມີກຳລັງໃຈມາຊ່ອຍກໍພໍແລ້ວ. ໂດຍ ກໍຊິມາຊ່ອຍເລັກໆນ້ອຍໆ ຕາມກຳລັງແລ້ວເນາະ. ເອົ້າ ຂອບໃຈຫຼາຍໆເດີ ໂດຍ.